ຈຸດນີ້ກໍແມ່ນຮ້ານອາຫານຕັ້ງຫຼັກທີ່ວ່າເປັນຮ້ານອາຫານທີ່ວ່າໄນຄລັບກໍວ່າແມ່ນ ທີ່ມີຊື່ສຽງໂດ່ງດັງຢູ່ແຖວດອນກອຍ ຫຼືວ່າໜອງໄຮເນາະ. ຂຶ້ນມາກາຍໂຮງໝໍເສດຖາຂຶ້ນມາກໍປະມານກິໂລໜຶ່ງ ກໍແມ່ນຮ້ານອາຫານຕັ້ງຫຼັກ. ຕໍ່ໄປກໍຊິແມ່ນຊິກແພັກ. ຢູ່ແຖວນີ້ມີແຕ່ບ່ອນຫຼິ້ນບ່ອນກິນ ແລະ ບ່ອນທ່ຽວ ເປັນບາທີ່ວ່າໂດ່ງດັງ ຄົນນິຍົມພາກັນມາທ່ຽວ. ແລ້ວໂຄ້ງໄປດົງຄຳຊ້າງກໍແມ່ນສາມຊີເນາະ ຮ້ານອາຫານສາມຊີກຳລັງມາແຮງ. ມີແຕ່ບ່ອນຫຼິ້ນບ່ອນທ່ຽວບ່ອນກິນ. ຕອນນີ້ເຮົາກຳລັງມຸ່ງໜ້າທີ່ວ່າເຂົ້າໄປໃນເມືອງ ໄປຕັ້ງຫຼັກທີ່ວ່າໄຮເຕັກເນາະ. ຄິດວ່າມື້ນີ້ຫົນທາງກະອາດຈະເບົາບາງລົງໄປແດ່ ເພາະວ່າຈະເມື່ອຍຫຼິ້ນເມື່ອຍກິນ ເພາະວ່າເຂົາເຈົ້າຫຼິ້ນກິນກັນມາກະຕັ້ງແຕ່ຫຼາຍມື້ແລ້ວ ແຕ່ກໍຍັງບໍ່ແລ້ວດອກ. 16 ມັນແລ້ວຜ່ານໄປແລ້ວ ແຕ່ວ່າ 17 ນີ້ກໍຕ້ອງມີການລ້າງກະດູກບໍ ລ້າງຖ້ວຍລ້າງບ່ວງ ກິນເຫຼົ້າກິນເບຍກັນຕື່ມ ບໍ່ໄດ້ຍອມກັນງ່າຍດອກ ຢູ່ບ້ານເຮົານີ້ ມີແຕ່ຄວາມມ່ວນຊື່ນ. ກໍຊິພາກັນເພຍ ເມື່ອຍເພຍໄດ້ຫັ້ນແຫຼະ ເພາະວ່າຫຼິ້ນກິນກັນທັງເວັນທັງຄືນ ທັງເວັນທັງຄືນ ອາດຈະເປັນທິດແລ້ວເນາະ ຢູ່ບ້ານເຮົານີ້ນະ ກິນເປັນກິນ ຕາຍເປັນຕາຍ ຊິວ່າຊັ້ນໄປ. ລົດກໍເບົາບາງລົງ. ທີ່ຈິງແລ້ວມັນຕ້ອງແໜ້ນໜາກວ່ານີ້ ເລື່ອງລົດເລື່ອງລາງ ຕ້ອງຕິດກັນໄປແດ່. ບັນຍາກາດງຽບເຫງົາ ເພຍ. ການຫຼິ້ນການກິນສົງການປີໃໝ່ ປີໜຶ່ງມີເທື່ອໜຶ່ງນີ້ ບໍ່ມີໃຜຍອມໃຜດອກພີ່ນ້ອງເອີຍ. ເຈົ້າບໍ່ໜີ ຂ້ອຍກໍບໍ່ໜີຄືກັນ. ຄັນເຈົ້າຊື້ເບຍມາ ຂ້ອຍກໍນັ່ງກິນນຳເຈົ້າໄປຢູ່ຕະຫຼອດ. ພໍແຕ່ວ່າມີເບຍ ຂ້ອຍກໍນັ່ງກິນເປັນໝູ່ເຈົ້າໄປຕະຫຼອດ. ຮ້ານອາຫານນີ້ຈະປິດ ຄືຊິເມື່ອຍຫັ້ນລະ ບໍ່ມີຮ້ານໃດເປີດດອກ. ເຮົາກະຊິໄດ້ພຸ້ນລະ ໄອເຕັກພຸ້ນລະ ສູນອາຫານຢູ່ພຸ້ນ ໄປຊອກກິນເຂົ້າ. ແຕ່ກໍໄດ້ຍິນຂ່າວວ່າ ຫຼັງຈາກທີ່ສົງການແລ້ວ ຈະມີລົມພາຍຸຮ້ອນ, ໝາກເຫັບ, ຝົນ, ຟ້າຝົນຄະນອງ ຊິເຂົ້າມາເດີ ຫຼັງຈາກວັນທີ 16 17 ຂຶ້ນໄປ ຮອດວັນທີ 20 ຕາມຂ່າວທີ່ວ່າເພິ່ນເວົ້າອອກມາເນາະ. ຊິແມ່ນແທ້ບໍ່ ຊິແມ່ນຄວາມຈິງບໍ່ ເຮົາກໍຖ້າຟັງໄປນີ້ແຫຼະ. ນ້ຳມັນນີ້ກໍປົກກະຕິ ຄືວ່າລິດໜຶ່ງເກືອບ 3 ໂດລາ ລິດໜຶ່ງ ແຕ່ຢູ່ເມກາກໍແກລອນໜຶ່ງມີ 4 ລິດ. ເອົາ ຕອນນີ້ເຮົາກໍໄດ້ມາຮອດບິກຊີແລ້ວ ບິກຊີຢູ່ຂ້າງຊ້າຍມືເນາະ ເປັນຊັອບປິງເຊັນເຕີ ຢູ່ໜ້າໄອເຕັກເລີຍ. ຂົວນີ້ແມ່ນໄອເຕັກແຫຼະ ໜ້ານີ້ແມ່ນສະຕາບັກ. ເນາະ ຢູ່ຊັ້ນ 6 ນີ້ເພິ່ນກໍຂາຍເຄື່ອງຄືກັນ ຈະມີງານຂາຍເຄື່ອງຂາຍຂອງນີ້ແຫຼະເນາະ. ເຄື່ອງກໍບໍ່ໄດ້ແພງ ກໍປະມານ 5-6 ດອນ 7 ດອນເທົ່ານັ້ນ. 95. ນີ້ແມ່ນຊັ້ນ 6 ເດີ ຈະມີບຸບເຟຢູ່ນີ້ ຄົນໜຶ່ງກໍຊິປະມານ 119,000 ກິນບໍ່ອັ້ນເລີຍ. ພລາສຕິກ. ຊີ້ນມັນນີ້ກະບໍ່ຢາກເຂົ້າທ່າພໍປານໃດ ເພາະວ່າຄືຊິແມ່ນເຂົາເຈົ້າໃສ່ຊີ້ນງົວລາດບ້ານເຮົານະ ຍາກພີ່ນ້ອງ ເຄີຍມາກິນແລ້ວ ບອກໄວ້ກ່ອນໂລດ ບໍ່ປານໃດ. ແຕ່ເລື່ອງອາຫານນີ້ກໍຊິມີຫຼາຍຢ່າງໃຫ້ເລືອກຢູ່ ແຕ່ວ່າສະເຕັກນີ້ບໍ່ເປັນຕາກິນ ກັບຊອດມັນນີ້ກໍ ໂອ້ຍ ຊອດໝາກເລັ່ນບໍ ຊອດຈັ່ງໃດບໍ່ເຂົ້າ ບໍ່ຮູ້ເລື່ອງເລີຍ ຊອດຫັ້ນນະ. ເອົາ ຊິພາທຸກຄົນເຂົ້າມາຍ່າງຟຸດ ມາເບິ່ງສວນອາຫານ ເພິ່ນເອີ້ນສວນອາຫານ ກໍໄດ້ເອີ້ນໄປຕາມເພິ່ນຫັ້ນແຫຼະ ຟູດຄອດເນາະ ຢູ່ຊັ້ນ 6. ໂອ້ ຄົນຫຼາຍອີ່ຫຼີມື້ນີ້ນະ ເຂົ້າກິນນ້ຳ. ເອົາ ໄປຊື້ ເພິ່ນເອີ້ນວ່າແຄຊຄາດເຄົາເຕີ ຄືມັນຫັ້ນແຫຼະ. ເອົາ ຊັ້ນໜຶ່ງກໍມີເດີອາຫານນີ້ນະ ອາດຈະເປັນບູດຂອງມາແຕ່ໄທ ປະຈຳຢູ່ນີ້ເລີຍ ເປັນອາຫານໄທ. ຟູດຄອດລະແມ່ນຊັ້ນ 6. ນີ້ ໃນໄທນີ້ເຂົາເຈົ້າຈະ ທິດໜຶ່ງຈະເປີດເທື່ອໜຶ່ງ ບັດນີ້ເຂົາເຈົ້າຍ້າຍມາ ເຂົ້າມາຂ້າງໃນ ຢູ່ຊັ້ນ 1 ຈະຂາຍປະຈຳເລີຍບັດນີ້. ທີ່ຈິງແລ້ວເຂົາເຈົ້າຈະທິດໜຶ່ງເທື່ອໜຶ່ງຈະຢູ່ທາງນອກ ເພາະອາກາດມັນຮ້ອນ ແລ້ວກໍເລີຍເຂົ້າມາທາງໃນບັດນີ້. ສອງສ່ຽວກິນໄອສະຄຣີມ. ຄືຊິຂາຍບໍ່ໄດ້ລະ ອາເມຊອນນີ້ ຕ້ອງໄດ້ໃຫ້ ນັ່ງພັກຜ່ອນກິນກາເຟສາກ່ອນບາດນີ້. ເມື່ອກີ້ກິນເຝີແລ້ວ ກໍຊິໄດ້ກິນອາເມຊອນບາດນີ້ ກາເຟ. ອາເມຣິກາໂນ່ຮ້ອນເດ້ ຈອກນ້ອຍເດ້ ກິນຢູ່ນີ້. ຮະ? ກິນຢູ່ນີ້ ໃສ່ຈອກກັບບ້ານເດີ. ເທົ່າໃດ? ຮະ? 30. 30. ອັນເດ້ ກາເຟ ກາເຟອາເມຊອນ. ໄດ້ເວລາກິນກາເຟ. ເຫງົາຫຼາຍມື້ແລ້ວ ເອົາກາເຟໃສ່ກັບມັນ. ເອົາ ຫຼັງຈາກກິນກາເຟແລ້ວ ແລ້ວກໍຊິຂີ່ລົດເລາະກັບບ້ານພັກຜ່ອນບາດນີ້ນະ. ອອກຈາກໄອເຕັກໄປທາງຊ້າຍມືກໍຊິຂຶ້ນໄປພຸ້ນລະ ໜອງໄຮ ດອນກອຍ ໜອງໄຮ ພຸ້ນລະ ໜອງຄຳຊ້າງ. ຂວາມືໄປກໍຊິເປັນສີ່ແຍກທາດຫຼວງເນາະ. ເສັ້ນທາງຕົວນີ້ເຮົາກໍຕົງໄປຄືດອນກອຍຄືເກົ່າຫັ້ນລະ ຂາກັບ. ເຈີໄຟແດງໂຕໜ້ານີ້ກໍຊິແມ່ນສີ່ແຍກໂພນທັນ ຊ້າຍມືໄປກໍຈະໄປບຶງທາດຫຼວງເນາະ. ເຮົາຈະພາທຸກຄົນລ້ຽວເຂົ້າໄປດົງປ່າລານ. ລ້ຽວຂວາເຂົ້າໄປນີ້ແມ່ນດົງປ່າລານ ກະຊິວ່າໂພນທັນກໍວ່າແມ່ນ ຢູ່ໂພນທັນຫັ້ນແຫຼະຕອນນີ້ນະ. ອາກາດນີ້ບໍ່ໃຫ້ເວົ້າ ກະອົບເອົ້າຄືເກົ່າຫັ້ນລະ. ເຫັນຢູ່ຊ້າຍມືແມ່ນຕຶກສູງໆນີ້ລະແມ່ນໂຮງໝໍ 103 ໂຮງໝໍທະຫານ 103. ທີ່ເຮົາຈະລ້ຽວລົງໄປນີ້ກໍຈະເປັນຖະໜົນຊື່ໄປ ເພິ່ນຈະເອີ້ນວ່າດອນນົກຂຸ້ມ ດອນນົກຂຸ້ມຢູ່ວຽງຈັນ. ແຕ່ວ່ານານົກຂຸ້ມຫັ້ນຈະຢູ່ແຖວເມືອງທຸລະຄົມ ແລະ ຄ້າຍໆຄືກັນ. ດົງ ແມ່ນກໍດອນປ່າໄມ້ ແຖວໆນີ້ ລຸ່ມລົງໄປນີ້ຈະເປັນຮ້ານອາຫານທີ່ຫຼູຫຼາອີ່ຫຼີເດີ ສຸດຍອດ ຮ້ານໃຫຍ່ ແລ້ວກໍອາຫານແຊບ ເໝືອນຄືກັບເມກາເລີຍ. ຈີນທົ່ວໆໄປນີ້ມັນຈະເປັນອາຫານທີ່ວ່າບໍ່ຄືກັນ ແຕ່ວ່າຈີນລຸ້ນນີ້ນີ້ ເຂົາເຈົ້າຈະມັກເຜັດ ຈີນແຜ່ນດິນໃຫຍ່ນີ້ ເຂົາເຈົ້າຈະມັກເຜັດ ແລ້ວກໍຈືດໆ ຈະເນັ້ນໝາກແຄ່ນ ກັບໝາກເຜັດແຫ້ງ. ແຕ່ວ່າຮ້ານອາຫານທີ່ວ່າຫຼັງຄາສີແດງທາງຂວາມືຫັ້ນ ແມ່ນເຮົາກໍເຄີຍໄດ້ໄປກິນແລ້ວ ແຕ່ວ່າແຊບ ແບບຈີນຮົງກົງເລີຍ. ເຮົາລ້ຽວຊ້າຍມານີ້ ຈະເປັນຫົນທາງຕັດໃໝ່ ຊ້າຍມືຈະເປັນໂຮງແຮມ ອາດຈະເປັນໂຮງແຮມກໍເປັນໄດ້. ເພາະເສັ້ນທາງໂຕນີ້ຈະຕັດອອກໄປຖະໜົນດອນກອຍ. ເປັນຖະໜົນເສັ້ນໃໝ່ ເບຕົງ ສຸດຍອດເລີຍ. ໂຕທີ່ຕຶກທີ່ວ່າສູງໆໃຫຍ່ໆນີ້ຈະເປັນໂຮງໝໍເຂມມະລາດ ແຕ່ຄົນໄທເຂົາເຈົ້າມາຕັ້ງໂຮງໝໍໄທຢູ່ນີ້. ແຕ່ວ່າເລື່ອງລາຄາໂຮງໝໍນີ້ບໍ່ໃຫ້ເວົ້າເລີຍເດີພີ່ນ້ອງເດີ ແພງສຸດໆ. ເຄີຍເຂົ້າໄປແລ້ວ ນວດແອວຊື່ໆກໍ 4-5,000 ບາດ. ລາຄານີ້ບໍ່ໃຫ້ເວົ້າ ແພງ. ແຕ່ເລື່ອງສະອາດ ສະອາດນີ້ ສະອາດດີ ໂຮງໝໍໂຕນີ້ນະ ຢູ່ເສັ້ນທາງຕັດໃໝ່. ຕອນນີ້ເຮົາກໍໄດ້ມາຮອດສີ່ແຍກດອນກອຍແລ້ວ ຕົງໄປຫັ້ນຈະເປັນບຶງທາດຫຼວງຄືກັນ ລ້ຽວຂວາໄປຈະເຂົ້າໄປໜອງໄຮ ຊ້າຍມືໄປຫັ້ນ ກໍຈະກັບຄືນທາດຫຼວງ. ແຕ່ລະຮ້ານນີ້ກໍຍັງບໍ່ໄດ້ພາກັນເປີດເທື່ອ ປິດ. ຍັງບໍ່ມີລູກນ້ອງທີ່ເຂົ້າມາເຮັດວຽກເທື່ອ ອາດຈະເປັນໄດ້ ເພາະວ່າພັກຍາວ ຍາວຢຽດເລີຍ. ຂວາມືນີ້ຈະເປັນຕະຫຼາດອາຫານສຸກ ເຂົາເຈົ້າຈະເອີ້ນວ່າຕະຫຼາດຫຼັງຄາຂຽວ ຕະຫຼາດຫຼັງຄາຂຽວ. ທາງໜ້ານີ້ແມ່ນຈະເປັນໂຮງໝໍເສດຖາ. ສະໄໝກ່ອນຫັ້ນໂຮງໝໍເສດຖາຈະຢູ່ເດີ່ນທາດຫຼວງພຸ້ນ ສະໄໝກ່ອນ ແຕ່ນີ້ເພິ່ນໄດ້ມາຕັ້ງຢູ່ນີ້ ຍ້າຍມາຢູ່ນີ້ແລ້ວ. ກໍເປັນໂຮງໝໍທີ່ວ່າໃຫຍ່ສົມຄວນ ໂຮງໝໍເສດຖາ.